ນີ້ກໍມີຫຼາຍໆຄົນ ກຽມແຫ່ເຂີຍ ມີແຕ່ຜູ້ງາມໆໝົດ. ກຽມແຫ່ເຂີຍເດີ ຕອນນີ້ ຢູ່ບ້ານນາໂຄ ເມືອງຜາໄຊ ແຂວງຊຽງຂວາງ ແບບນີ້ແຫຼະ ໄທພວນເຮົາ ໄປຢືນທາງໜ້າ 10 ໂມງມັນໝົດເກືອບແລ້ວເລີຍ. ໜຶ່ງ ສອງ ໂອເຄ ເອົາປະມານນີ້ເດ້ ໜຶ່ງ ສອງ ໜຶ່ງ ສອງ ໂອເຄ. ມານີ້ກໍແມ່ນສັ່ງແນວໃດເຮັດແນວນັ້ນເລີຍ ເພາະວ່າເພິ່ນໄດ້ຝຶກຝົນມາເປັນຢ່າງດີ. ເອົາລະບໍ່ເອົາມາດີຊັ້ນນະ. ລະວັງເຂີຍຕົກມາມື້ແລງເດີ. ແຫ່ເຂີຍ ເມື່ອກີ້ມີມ້າສີ່ໂຕ ບາດນີ້ມາເພີ່ມອີກໂຕໜຶ່ງແລ້ວ. ໄດ້ຕາມຂັ້ນຕາມຕອນ. ສາວໄທພວນເຮົາ ມັນບໍ່ຢາກໄປເດ້ ບໍ່ແມ່ນ ເຮົາຕ້ອງນຳຫຼັງ. ເປີດເພງເດີ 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 ເອົາແຮງໂລດຊິນີ້ ຈຳເຂົາເປີດເພງແຫ່ເຂີຍນະ. ບໍ່ມີຫວາ ໄດ້ແລ້ວ ນີ້ໄປຄົນເມືອງທີ່ລະທາງທີ່ແບບ ເປັນແລ້ວ ເປັນແລ້ວ. ວັນນີ້ກໍເປັນການສ້າງສັນບັນຍາກາດຈາກສຽງເພງແຫ່ເຂີຍ ເຊິ່ງຂັບຮ້ອງໂດຍນັກຮ້ອງຈາກງານເອເລັກໂທນທາງບ້ານງົວບ້ານເຕົາ ເຊິ່ງເປັນງານໜຶ່ງທີ່ມີຊື່ສຽງຢູ່ເມືອງຜາໄຊຂອງພວກເຮົານີ້ເອງ. ສຳລັບມື້ນີ້ເພິ່ນກໍຈະມາຮັບໃຊ້ເບິດມື້ເລີຍ ຈົນແລ້ວງານພຸ້ນແຫຼະ. ຖ້າວ່າທ່ານໃດມີງານສ້າງສັນກໍຕິດຕໍ່ຫາເພິ່ນໄດ້ເດີ. ຂໍອະນຸຍາດເດີ ສຳລັບເຈົ້າຂອງສຽງເພງເພິ່ນ. ນ້ອງ ຢ່າເສຍໃຈ ໄດ້ກັນແລ້ວຊິຫາມາແທນໃຫ້ ໄດ້ກັນແລ້ວຊິຫາມາແທນໃຫ້ ຫາກບໍ່ພໍເທົ່າໃດ ແມ່ເຖົ້າຫຼຸດຜ່ອນຢ່ອນຍານໃຫ້ລູກເຂີຍເດີ. ຄ່າດອງນ້ອງແພງ ເງິນບໍ່ພໍແຕ່ງນ້ອງຢ່າເສຍໃຈ ຄ່າດອງນ້ອງແພງ ເງິນບໍ່ພໍແຕ່ງນ້ອງຢ່າເສຍໃຈ ໄດ້ກັນແລ້ວຊິຫາມາແທນໃຫ້ ບໍ່ພໍເທົ່າໃດ ແມ່ເຖົ້າຫຼຸດຜ່ອນຢ່ອນຍານໃຫ້ລູກເຂີຍເດີ. ເຈົ້າບ່າວຄືໜ້າເຫຼືອງ ບໍ່ແມ່ນຢ້ານຕົກມາບໍ່? ແມ່ເຖົ້າເອີຍ ລູກເຂີຍມາແລ້ວ. ຈູງເອົາເຂີຍອະ ຈູງເອົາລູກເຂີຍເຈົ້າບໍ່? ຈູງ ຈູງໄປ ມາທີ່ທ່ຽງພັກກ່ອນ. ເອົາອອກມາໄດ້ ຄັນບໍ່ເອົາມາກໍເອົາຄືນໄດ້ຄືນ ແມ່ຈັບໄວ້ຄັບແມ່ນະ ຈຳໃຕ້ຮຽນຮ້ອຍໄປ ຈະເພິ່ນເອົາໄປ. ເຈົ້າກໍໄປຜູ້ໜຶ່ງໃຊ່ໄໝ? ບໍ່ເຊື່ອເລີຍ ເອົາເມຍແມ່ ຖ່າຍເຫັນງາມແຕ່ລະ ບໍ່ງາມແຕ່ລະ ບໍ່ຖ່າຍເລີຍ ອີກບາດໜຶ່ງ ກົ້ມເບິ່ງກ້ອງ. ຈັບໄດ້ ລຸກຂຶ້ນວາງນີ້ ຈັບໄດ້ໝົດ ໄກ່ເຕະ ນັບແຂນອອກໄປ ຂາດ ແມ່ ມັນບໍ່ຢ້ານ ແຕ່ວ່ານັ້ນນະ ວ່າຕົວນີ້ນີ້ແມ່ນເອົາໄປຂາຍຕໍ່ນີ້ ປ້າເຫັນນີ້ກໍຕິດແນ່ນອນເລີຍ. ໄປກໍຈະໄດ້ຮື້ເພດານ ໄດ້ຮື້ອັນນັ້ນອອກໝົດ. ຄິດວ່າງາມເນາະ ເຮົາບໍ່ຮູ້ເນາະ. ເພດານນີ້ນັ້ນແຕ່ງໃໝ່ ງາມ. ເອົາໄວ້ອອກ. ບໍ່ມີຕົວເຮົາ ບໍ່ມີ. ຢາກຈະຕິດຕາມເນາະ ຄຳເຫັນໜ້ອຍໜຶ່ງ ຕໍ່ຄູ່ສົມລົດໃໝ່ ແລະ ຕໍ່ຍາດຕິພີ່ນ້ອງ ອັນນີ້ຂໍຢືມເຈົ້າບ່າວເຈົ້າສາວ ຍາດຕິພີ່ນ້ອງຝ່າຍ ແລະ ການຈັດຕັ້ງ ທາງບ້ານນ້ຳໂພ ແລະ ກະບ້ານພູສີ ຂໍສະແດງຄວາມເປັນຜູ້ເສຍຫາຍທຸກທ່ານ ກ່ອນນີ້ເນາະ ກະສິ່ງທຳອິດກະແມ່ນເຈົ້າທີ່ມີສະພາບເນາະ ລົດໄຟສຳລັບມື້ນີ້ ກໍເປັນອີງໃສ່ ຖືກຕ້ອງຕາມຮີດຄອງປະເພນີ ຖືກຕ້ອງຕາມລະບຽບກົດໝາຍເນາະ. ສະນັ້ນແມ່ນຫາເຂົ້າມາກວາດຂຶ້ນມາເພື່ອເປັນສັງກະສີໃໝ່ ເຈົ້າຂໍເວົ້ານີ້ ຂໍອະນຸຍາດ. ວັນໃໝ່ ນັບແຕ່ເວລາທີ່ເກີນໄປແລ້ວນີ້ ນ້ອງສອງຄົນເປັນຜົວເມຍກັນສົມບູນແບບເນາະ ຜົວເປັນແກ້ວ ຜົວຮັກເມຍດີເດີ ນີ້ເດີ. ໄປນອກໄປດຽວ ໄປເສຍແຕ່ເຂົາເປັນໂຕເພິ່ນຍ່າງບໍ່ຢາກເນາະ. ເອົາ ມາດີກວ່າ ເບິດ. ມັນແກ່ບາດນີ້ ກິນໝົດ. ກິນເຫຼົ້າຊ່ວຍ ມາຕໍ່ຊະບາດນີ້ເນາະ ລະຖືວ່າວຽກຂອງການຈັດຕັ້ງເຮົາລະແມ່ນຖືວ່າມາຮອດນີ້ເນາະ ຖືວ່າສິ້ນສຸດພຽງສ່ຳນີ້. ໃນໂອກາດຕໍ່ໄປນີ້ເຮົາຈະຂໍມອບພິທີດັ່ງກ່າວ. ມາເຖິງເວລານີ້ ສຳລັບພິທີທາງເບື້ອງການຈັດຕັ້ງກໍໄດ້ສຳເລັດເສັດສິ້ນໄປເປັນທີ່ຮຽບຮ້ອຍແລ້ວ. ຕໍ່ຈາກນີ້ໄປ ເພິ່ນກໍຈະໄດ້ມອບໃຫ້ໝໍພອນ ແລະ ເຖົ້າແກ່ ໄດ້ທຳອູ່ສູ່ຂວັນ ແລະ ມັດຂໍ້ຕໍ່ແຂນ ຕາມຮີດຄອງປະເພນີອັນດີງາມຂອງລາວເຮົາ. ມື້ນີ້ຂ້າພະເຈົ້າ ແສງລະທົມ ກະໄດ້ມີໂອກາດມາຮ່ວມງານຂອງເພິ່ນ ແລະ ກະໄດ້ບັນທຶກພາບໄວ້ເບິ່ງ ເພື່ອເປັນປະຫວັດສາດໃຫ້ລູກໃຫ້ຫຼານໄດ້ເບິ່ງ. ສຳລັບງານວິວາໃນມື້ນີ້ ກະມີອັນພິເສດຫາຊົມໄດ້ຍາກ ເພາະວ່າເຈົ້າບ່າວເພິ່ນກະເປັນນັກແຂ່ງມ້າ. ໃນມື້ນີ້ເພິ່ນກະໄດ້ນຳໃຊ້ມ້າເຂົ້າໃນການແຫ່ເຂີຍ. ຜ່ານມາຂ້າພະເຈົ້າເອງກະໄດ້ຂຽນຜົນງານເພງໃຫ້ເພິ່ນຮ້ອງເພງໜຶ່ງ, ເພງນັ້ນກະມີຊື່ວ່າ ງາມສາວເມືອງຜາໄຊ. ທຸກທ່ານສາມາດເຂົ້າຮັບເບິ່ງຮັບຊົມໄດ້ເດີ້.